ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງທີ່ໜ້າຮັກທຸກໆທ່ານເດີພີ່ນ້ອງເດີ. ຄລິບນີ້ຈະມາເວົ້າເຖິງການເອົາເຄື່ອງເອົາຂອງໄປໃຫ້ໝູ່ໄປໃຫ້ເພື່ອນ ຫຼືວ່າພີ່ເນາະ ທີ່ເຮັດຮັກເຮັດແພງຢູ່ທາງໃນໂຮງງານພຸ້ນດອກພີ່ນ້ອງເນາະ. ຂໍອະນຸຍາດພາກສຽງຕາມເຄີຍເດີພີ່ນ້ອງເດີ ເພາະວ່າຈະມີສຽງລົບກວນ. ມື້ນີ້ກໍເປັນມື້ໜຶ່ງທີ່ຕົວເອງມີຄວາມຍິນດີ ຫຼືວ່າດີໃຈເນາະ ທີ່ໄດ້ເອົາເຄື່ອງເອົາຂອງທີ່ເຮົານຳໃຊ້ແລ້ວເນາະ ໄປມອບໃຫ້ທາງຜູ້ທີ່ເພິ່ນຍັງບໍ່ມີ ຄືທາງເອື້ອຍເພິ່ນໃນບ່ອນທີ່ສາວປອງເຮັດວຽກນະ ເພິ່ນຢາກໄດ້ເຄື່ອງຜ້າເນາະ ແບບວ່ານຸ່ງເຮັດວຽກເຮັດງານເນາະ ຢູ່ໃນນັ້ນ ຕົວເອງກໍເລີຍໄດ້ເອົາເສື້ອເອົາຜ້າທີ່ສາວປອງໄດ້ນຸ່ງແລ້ວນັ້ນ ເອົາໄປໃຫ້ເພິ່ນເນາະ. ເຖິງວ່າຈະເປັນເຄື່ອງເກົ່າ ແຕ່ວ່າເພິ່ນກໍບໍ່ໄດ້ລັງກຽດເນາະ ເພິ່ນບໍ່ໄດ້ລັງກຽດ. ສາວປອງກໍໄດ້ເກັບທ້ອນເອົາໄປໃຫ້ທາງເອື້ອຍເພິ່ນເນາະ ຢູ່ໃນໂຮງງານພຸ້ນ ຈະມີເປັນໂສ້ງເດີພີ່ນ້ອງ ໂສ້ງແລ້ວກໍເສື້ອ ຫຼາຍໂຕເຕີບເນາະ ສອງມື້ ສອງມື້ໄດ້ເອົາຈັດໃຫ້ເອື້ອຍເພິ່ນໄດ້ ຈະໄດ້ເປັນຢູ່ຖົງໜຶ່ງເນາະ. ເສື້ອຜ້ານີ້ກໍເປັນເສື້ອຜ້າທີ່ນຸ່ງດຳເທື່ອດຳທີເນາະ ເອົາໄປທາງ ແລ້ວກໍເພິ່ນກໍບໍ່ໄດ້ຕິເນາະ ຈະເປັນເສື້ອເກົ່າເສື້ອນັ້ນກະເພິ່ນກໍຈະນຸ່ງເນາະ ເພິ່ນຈະວ່ານຸ່ງເຮັດວຽກ ເພາະວ່າທາງໃນເຮົາຈະນຸ່ງປ່ຽນເນາະ ນຸ່ງແຕ່ ເຫັນເພິ່ນນຸ່ງແຕ່ໂຕເກົ່າ ຫຼາຍມື້ຫຼາຍວັນລະ ສາວປອງຄິດເຫັນນັ້ນລະ ກໍເລີຍເອົາໄປໃຫ້ເອື້ອຍເພິ່ນ. ສິ່ງທີ່ເຮົາມີໄດ້ແບ່ງປັນໃຫ້ໝູ່ໃຫ້ເພື່ອນ ຫຼືວ່າໃຫ້ຜູ້ທີ່ເພິ່ນບໍ່ມີນີ້ ກໍເປັນສິ່ງສຳຄັນເນາະ ຫຼືວ່າເປັນອັນໜຶ່ງເນາະ. ສາວປອງກໍຄິດຫຼາຍເທື່ອແລ້ວທີ່ໄດ້ເອົາໄປ ເອົາແຈກເຄື່ອງແຈກຂອງໃຫ້ທາງພີ່ນ້ອງເນາະ ເປັນ ຄິດເຫັນວ່າຜູ້ໝູ່ທີ່ບໍ່ມີກໍເລີຍແບ່ງປັນເນາະ ສິ່ງທີ່ເຮົາມີ. ອັນນີ້ກໍເປັນເສື້ອຜ້າທີ່ຍັງບໍ່ໄດ້ນຸ່ງຈັກເທື່ອເດີພີ່ນ້ອງເດີ ແລ້ວເອົາໄປໃຫ້ເພິ່ນເປັນເສື້ອແຂນຍາວເນາະ ເພາະວ່າຈະນຸ່ງເສື້ອແຂນສັ້ນບໍ່ໄດ້ ຢູ່ໃນໂຮງງານນະ ຈະນຸ່ງແຕ່ເສື້ອແຂນຍາວເນາະ ປ່ຽນໂຕເນາະພີ່ນ້ອງເນາະ. ແລ້ວເຮົາກໍພັບຈີບຈົບເຈືອຊັກຮຽບຮ້ອຍເດີພີ່ນ້ອງເດີເນາະ ເປັນນ້ຳຈິດນ້ຳໃຈເລັກໆນ້ອຍໆເນາະ ແບ່ງປັນໃຫ້ໝູ່ໃຫ້ເພື່ອນ. ສາວປອງດີໃຈໄດ໋ທີ່ໄດ້ມອບສິ່ງຂອງໃດໜຶ່ງເນາະ ເຖິງວ່າຈະເປັນເສື້ອຜ້າເກົ່າ ຫຼືວ່າເປັນທີ່ໄດ້ມອບໃຫ້ຜູ້ອື່ນແລ້ວດີໃຈເນາະ. ຊ່ວຍແມ່ຄ້າຊື້ຂອງຢູ່ຂອງກິນກ່ອນເຂົ້າງານເດີພີ່ນ້ອງເດີ ໃຜຢາກຊື້ມາຊ່ອຍເພິ່ນມາແວ່ໄດ້. ກ່ອນຈະເຂົ້າວຽກກໍໄດ້ຊື້ເຄື່ອງຂອງຢູ່ຂອງກິນເຂົ້າໄປໃນໂຮງງານເນາະພີ່ນ້ອງເນາະ. ອັນນີ້ກໍເປັນທາງເອື້ອຍເພິ່ນ ເອື້ອຍໂຕເນາະ ທາງເອື້ອຍໂຕເພິ່ນກໍໄດ້ຮັບເຄື່ອງຮັບຂອງແລ້ວ ເພິ່ນກໍຍິ້ມແຍ້ມແຈ່ມໃສເດີພີ່ນ້ອງເດີ. ເພິ່ນວ່າເຄື່ອງເສື້ອຜ້າທີ່ເອົາໃຫ້ ນ້ອງເອົາໃຫ້ນັ້ນ ເກົ່າຫຼືວ່າໃໝ່ ກໍເປັນນ້ຳຈິດນ້ຳໃຈ ເອື້ອຍຮັບໄດ້. ເພິ່ນບໍ່ແກະອອກມາພີ່ນ້ອງ ເພິ່ນອາຍ. ຖ້າໂຕໃດໃໝ່ໂຕໃດງາມ ເພິ່ນກໍຊິເອົາໄວ້ນຸ່ງລົງວັດລົງວາ ເພິ່ນເວົ້າ ແລ້ວກໍປັນໃຫ້ລູກເພິ່ນ. ລູກເພິ່ນມີຫົກຄົນເນາະ ເອື້ອຍເພິ່ນກໍເປັນສາວແມ່ຮ້າງເນາະ ມີລູກຫົກຄົນພີ່ນ້ອງ ຜົວເພິ່ນໄດ້ເສຍຊີວິດໄປແລ້ວເນາະ ກໍເລີຍເອົາໃຫ້ເພິ່ນ ເພິ່ນກໍຍິ້ມແຍ້ມແຈ່ມໃສເນາະ. ເພິ່ນເວົ້າຊິເອົາມາໄວ້ນຸ່ງໄວ້ໃຊ້ໃນ ປ່ຽນນຸ່ງໄວ້ໃນໂຮງງານນີ້ລະພີ່ນ້ອງເນາະ ເພາະວ່າມັນມີຂີ້ຝຸ່ນຂີ້ຝຸ່ນລະອອງຫຼາຍເນາະ. ແລ້ວກະສ່ວນຫຼາຍຄົນໝູ່ເພື່ອນທີ່ເຮັດວຽກໃນໂຮງງານນີ້ກໍຈະເປັນຄົນມາແຕ່ເຂດນອກເນາະ ຜູ້ທີ່ເພິ່ນຂາດເຂີນທາງດ້ານຫຼາຍສິ່ງຫຼາຍຢ່າງເນາະ ຫາເພື່ອຈະລ້ຽງຊີບພາຍໃນຄອບຄົວນະ. ຄືສາວປອງເອງກະຢູ່ໃກ້ໂຮງງານນີ້ ກໍເລີຍຈະບໍ່ຈະຄ່ອຍມັກຢູ່ຫຼາ ກໍເລີຍເຂົ້າມາໃນເຮັດວຽກໃນໂຮງງານເນາະ ພົບໝູ່ພົບຄູ່ຫຼາຍຄົນ ແຕ່ລະມື້ແຕ່ລະວັນເນາະ ກໍມີຄວາມມ່ວນຊື່ນໄປນຳການເຮັດວຽກ. ຄືວຽກງານບາງຄັ້ງກໍຈະໜັກ ບາງຄັ້ງກໍຈະເບົາເນາະ. ອັນນີ້ກໍຈະໄປນຳທີມງານທາງຜູ້ຊາຍເພິ່ນເນາະ ສ່ວນຫຼາຍກໍໄດ້ ແມ່ຍິງກໍຫຼາຍ ຜູ້ຊາຍກໍຫຼາຍ ເຮັດວຽກແຕກຕ່າງກັນໄປແຕ່ລະມື້ແຕ່ລະວັນເນາະ ຫຼືວ່າແຕ່ລະທິດເພິ່ນຈະໄດ້ປ່ຽນໂຊນການເຮັດວຽກເນາະ. ມື້ນີ້ເຂົາກໍຈະມາເຮັດວຽກກ່ຽວກັບນີ້ລະເນາະ ກ່ຽວກັບດິນເນາະພີ່ນ້ອງ ການເບິ່ງດິນເບິ່ງດອນນຳ ອັນນີ້ລະ ເປັນກ່ຽວກັບດິນເນາະ ເພາະວ່າເປັນໂຮງງານປູນເນາະພີ່ນ້ອງ. ຈະໄດ້ ອັນນີ້ກໍເປັນດິນທີ່ເພິ່ນຖອກລົງແລ້ວ ແລ້ວກໍເຮົາກໍຈະສວດ ຫຼືວ່າຖັງລົງໄປ ໃຫ້ມັນໄຫຼລົງໄປໃນອ່າງນີ້ເນາະພີ່ນ້ອງເນາະ. ອັນນີ້ປ່ຽນຜຽນກັນເຮັດ ປ່ຽນຊ່ວຍເຫຼືອເຊິ່ງກັນແລະກັນນີ້ແຫຼະພີ່ນ້ອງເອີຍ ແບ່ງເບົາເນາະ. ມາຮອດນີ້ກໍຄລິບເຮົາກໍຈົບພຽງເທົ່ານີ້ເດີພີ່ນ້ອງເດີ. ຂໍຂອບໃຈທຸກທ່ານທີ່ຜ່ານໄປເຫັນຄລິບນີ້ແລ້ວ ໂຊກມາລ່ຳລວຍ ລ່ຳລວຍທຸກຜູ້ທຸກຄົນເດີ.